ໃຊ້ AI ຂາຍເຄື່ອງແນວໃດ? ຄືຫຼາຍຄົນກຳລັງເຈີບັນຫາວ່າ ເວລາຂາຍເຄື່ອງຢູ່ອອນລາຍ ແລ້ວຂາຍເຄື່ອງບໍ່ໄດ້ ແລ້ວບໍ່ຮູ້ວ່າເປັນຫຍັງຈຶ່ງຂາຍບໍ່ໄດ້ ເພາະວ່າສິ່ງທີ່ຕົວເອງຂາຍ ສິນຄ້າທີ່ຕົວເອງຂາຍມັນກໍດີຢູ່ແລ້ວ ການໂຄສະນາກໍດີຢູ່ແລ້ວ ແຕ່ກໍຍັງຂາຍບໍ່ໄດ້ຢູ່ເນາະ ມັນເປັນຍ້ອນຫຍັງເນາະ? ອັນນີ້ກໍຄືເຮົາບໍ່ຮູ້ໃຊ້ AI ເນາະ ເຮົາຂາຍບໍ່ເປັນ ເຖິງວ່າເຮົາຈະເວົ້າດີສ່ຳໃດ ເຄື່ອງຂອງເຮົາ ສິນຄ້າຂອງເຮົາຈະດີສ່ຳໃດ ແຕ່ກໍບໍ່ມີຄົນຊື້ເນາະ. ໝາຍຄວາມວ່າເຮົາເອົາສິນຄ້າຂອງເຮົາໄປວາງຢູ່ຕະຫຼາດ ແລ້ວເຮົາບໍ່ຮູ້ວ່າຄົນທີ່ສົນໃຈ ຫຼືວ່າຢາກຊື້ສິນຄ້າຂອງເຮົາຫັ້ນ ມັນມີໃຜແດ່ ມີຈຳນວນຈັກຄົນ ຫຼືວ່າມີໃຜແດ່ຈະມາເຫັນສິນຄ້າຂອງເຮົາເນາະ. ເຮົາຈະເຮັດໃຫ້ເຂົາເຫັນສິນຄ້າຂອງເຮົາແນວໃດ? ເຮົາຈະໃຫ້ຄົນທີ່ກຳລັງຄົ້ນຫາ ຫຼືວ່າຊອກຊື້ສິນຄ້າຢູ່ອິນເຕີເນັດ ຫຼືວ່າຢູ່ເຟສບຸກ ຢູ່ແພລດຟອມອື່ນໆ ໃຫ້ເຂົາຫັ້ນມາເຫັນໂພສຂອງເຮົາແນວໃດ? ໃຫ້ຄົນທີ່ຢາກຊື້ຫັ້ນນະ ມາຊື້ເຄື່ອງຂອງເຮົາໄດ້ແນວໃດ? ອັນນີ້ກໍຄືຈັງຫວະນີ້ເຮົາຈະໃຊ້ AI ເນາະ. ໃຊ້ AI ນີ້ກໍຄືໃຊ້ວ່າ ເວລາເຮົາໂພສອອກໄປຫັ້ນ ຍົກຕົວຢ່າງວ່າເຮົາຂາຍສະບູເນາະ ເຮົາກໍຈະໃຊ້ AI ວ່າ ເອົາຄລິບຂອງເຮົາ ເອົາສິນຄ້າ ຫຼືວ່າເອົາໂພສຂອງເຮົາທີ່ເຮົາໂພສຂາຍສະບູນີ້ນະ ໄປໃຫ້ກັບລູກຄ້າ ຫຼືວ່າໄປໃຫ້ກັບຄົນທີ່ສົນໃຈຊື້ສະບູເທົ່ານັ້ນ. ຄົນທີ່ຈະມາຊອກຊື້ເສື້ອຜ້າ ຊອກເຄື່ອງສຳອາງແມ່ນຫຍັງ ເຂົາກໍຈະບໍ່ເຫັນ ເຂົາຈະເຫັນແຕ່ສະບູ. ໝາຍຄວາມວ່າ ຈະໃຫ້ຄົນທີ່ຢາກຊື້ສະບູເຫັນເທົ່ານັ້ນນະ ຄົນທີ່ບໍ່ຢາກຊື້ເຂົາກໍຈະບໍ່ເຫັນເນາະ. ເອົາງ່າຍໆກໍຄື AI ຈະຊ່ວຍໃຫ້ເຮົາຂາຍເຄື່ອງ ສິນຄ້າໃດຢ່າງໃດຢ່າງໜຶ່ງໃຫ້ກັບຄົນທີ່ສົນໃຈເທົ່ານັ້ນ. ຄົນທີ່ບໍ່ສົນໃຈມັນຈະບໍ່ເອົາໄປໃຫ້ເບິ່ງ ຫຼືວ່າບໍ່ເອົາໄປໃຫ້ເຫັນເລີຍເນາະ. ແລ້ວ AI ມັນສາມາດຊ່ວຍໃຫ້ເຮົາແບບນີ້ໄດ້ແມ່ນບໍ່? ສະນັ້ນມັນຈຶ່ງເປັນຄຳຕອບວ່າ AI ສາມາດຊ່ວຍໃຫ້ເຮົາຂາຍເຄື່ອງໄດ້ງ່າຍຂຶ້ນ ໄດ້ໄວຂຶ້ນ ໄດ້ຫຼາຍຂຶ້ນ ເພາະວ່າເຮົາຂາຍເຄື່ອງ ເຮົາຈະຂາຍກັບຄົນທີ່ສົນໃຈເທົ່ານັ້ນແມ່ນບໍ່? ຖ້າວ່າຄົນທີ່ບໍ່ສົນໃຈ ເຮົາກໍຈະບໍ່ຂາຍໃຫ້ ຫຼືວ່າເຂົາກໍຈະບໍ່ເຫັນໂພສຂອງເຮົາເນາະ. ເວົ້າງ່າຍໆກໍຄືຫຼາຍຄົນໂພສເຟສບຸກ ໂພສອິນເຕີເນັດ ຫຼືວ່າໂພສແພລດຟອມອື່ນໆນະ ໂພສໄປລອຍໆ ໂພສໄປ ບໍ່ຮູ້ໃຊ້ AI ບໍ່ຮູ້ໂພສເນາະ. ແລ້ວເວລາໂພສໄປກໍບໍ່ຮູ້ວ່າມີໃຜເຫັນແດ່ ແລ້ວບໍ່ຮູ້ວ່າມີໃຜສົນໃຈແດ່ ແລ້ວກໍບໍ່ຮູ້ວ່າໃຜຊິມາຊື້ ຫຼືວ່າໃຜບໍ່ມາຊື້ເນາະ. ສະນັ້ນ AI ນີ້ຈະຊ່ວຍສົ່ງໂພສ ຫຼືວ່າສົ່ງສິນຄ້າທີ່ເຮົາຂາຍນີ້ໄປໃຫ້ກັບຄົນທີ່ສົນໃຈເທົ່ານັ້ນ. ຍົກຕົວຢ່າງວ່າເສື້ອແມນຢູ ຂ້ອຍຈະຂາຍເສື້ອແມນຢູນີ້ ມັນກໍຈະຖືກສົ່ງໄປໃຫ້ກັບຄົນທີ່ສົນໃຈຊື້ເສື້ອແມນຢູເທົ່ານັ້ນ. ຄົນທີ່ສົນໃຈຊື້ເສື້ອອື່ນໆ ຫຼືວ່າຄົນທີ່ບໍ່ສົນໃຈຊື້ເສື້ອເລີຍ ເຂົາກໍຈະບໍ່ເຫັນໂພສຂອງຂ້ອຍ ເຂົາກໍຈະບໍ່ເຫັນສິນຄ້າຂອງຂ້ອຍເນາະ. ຄວາມໝາຍກໍຄືຄົນສົນໃຈເທົ່ານັ້ນທີ່ຈະເຫັນເນາະ. ແລ້ວເມື່ອຄົນສົນໃຈເຫັນ ຂ້ອຍກໍຈະສາມາດຂາຍເຄື່ອງໄດ້ງ່າຍຂຶ້ນແມ່ນບໍ່? ແລ້ວສິ່ງຕໍ່ມາທີ່ຂ້ອຍຕ້ອງເຮັດກໍຄືດຽວນີ້ ຂ້ອຍຈະສ້າງຄວາມສົນໃຈ ຫຼືວ່າໂຄສະນາສິນຄ້າຂອງຂ້ອຍໃຫ້ມັນໜ້າສົນໃຈແນວໃດ ໃຫ້ມັນຂາຍເຄື່ອງດີກວ່າຄົນອື່ນແນວໃດເນາະ. ອັນນີ້ກໍຄືສິ່ງທີ່ AI ຈະຊ່ວຍໃຫ້ເຮົາຂາຍເຄື່ອງໄດ້ງ່າຍຂຶ້ນ. ຖ້າວ່າເຈົ້າໃຊ້ AI ບໍ່ເປັນ ເຖິງວ່າເຄື່ອງຂອງເຈົ້າ ສິນຄ້າຂອງເຈົ້າຈະດີສ່ຳໃດ ຫຼືວ່າໂຄສະນາຂອງເຈົ້າ ການເວົ້າຂອງເຈົ້າຈະເກັ່ງຈະດີສ່ຳໃດ ເຈົ້າກໍຂາຍເຄື່ອງສູ້ AI ບໍ່ໄດ້ ເພາະວ່າ AI ມັນຈະສົ່ງຂໍ້ມູນ ສົ່ງໂພສຂອງເຮົາ ສົ່ງສິນຄ້າຂອງເຮົາຫັ້ນ ໄປໃຫ້ກັບຄົນທີ່ສົນໃຈຢາກຊື້ເທົ່ານັ້ນ. ຄົນທີ່ບໍ່ຢາກຊື້ ເຂົາຈະບໍ່ເຫັນໂພສໂຕນີ້ ຈະບໍ່ເຫັນຄລິບໂຕນີ້ ຈະບໍ່ເຫັນຂໍ້ມູນຂອງເຮົາເລີຍເນາະ. ຄືກັບເຮົາເອົາເຄື່ອງໄປຕະຫຼາດ ຍົກຕົວຢ່າງວ່າຕະຫຼາດໂຕນີ້ເປັນຕະຫຼາດຂາຍຊີ້ນເນາະ ເຮົາກໍຈະເອົາຊີ້ນໄປຂາຍຢູ່ຕະຫຼາດຂາຍຊີ້ນນີ້ແມ່ນບໍ່? ສະນັ້ນຕະຫຼາດຂາຍຊີ້ນນີ້ມັນກໍຈະມີແຕ່ລູກຄ້າຄົນທີ່ໄປຊື້ຊີ້ນເທົ່ານັ້ນ ເຮົາກໍຂາຍໄດ້ງ່າຍແມ່ນບໍ່? ແຕ່ຖ້າຕະຫຼາດນີ້ຂາຍຊີ້ນ ແລ້ວເຮົາເອົາເສື້ອຜ້າໄປຂາຍ ເຮົາກໍບໍ່ໄດ້ຂາຍເນາະ. ໝາຍຄວາມວ່າ AI ນີ້ມັນຈະເລືອກໃຫ້ເຮົາເລີຍວ່າ ຕະຫຼາດນີ້ເປັນຕະຫຼາດຂາຍຊີ້ນ ເຮົາເອົາຊີ້ນໄປຂາຍ ແລ້ວຕະຫຼາດນີ້ເປັນຕະຫຼາດຂາຍເສື້ອຜ້າ ເຮົາເອົາເສື້ອຜ້າໄປຂາຍ ເຮົາກໍຈະຂາຍໄດ້ງ່າຍຂຶ້ນ ຂາຍໄດ້ໄວຂຶ້ນ. ອັນນີ້ກໍຄືສິ່ງທີ່ AI ສາມາດຊ່ວຍເຮັດໃຫ້ເຮົາໄດ້ເລີຍ. ມັນຈະບໍ່ແມ່ນຕະຫຼາດບ່ອນດຽວທີ່ມີເຄື່ອງຫຼາຍໆຢ່າງ ແລ້ວເຮົາໄປຊອກໄປໂລະຊື້ ກ່ອນທີ່ຈະເຈີເຄື່ອງທີ່ເຮົາມັກ ກ່ອນທີ່ເຮົາຈະຂາຍເຄື່ອງໄດ້ຫັ້ນນະ ມັນຍາກເນາະ. ອັນນີ້ກໍຄືສິ່ງທີ່ AI ຈະເຂົ້າມາປ່ຽນແປງບ່ອນນີ້ເນາະ. ສະນັ້ນ ຫວັງວ່າຄລິບນີ້ຈະມີຜົນປະໂຫຍດ ແລະ ຈະເຮັດໃຫ້ທຸກຄົນເຂົ້າໃຈໄດ້ງ່າຍຂຶ້ນ ແລະ ຮຽນຮູ້ໃນການໃຊ້ AI ໃນການຂາຍເຄື່ອງເນາະ. ໂອເຄ ຂອບໃຈທຸກຄົນທີ່ຕິດຕາມເນາະ. ບາຍບາຍ.